ມາຮອດແລ້ວເນາະ ຖ້ຳເກົ້າຮູພູຕາເຂົ້າ ໄລຍະທາງບໍ່ແມ່ນອຸປະສັກ ຖ້າໃຈມັກເຮົາກໍມາເຖິງ. ສະບາຍດີເນາະ ມື້ນີ້ກໍເປັນວັນທິດ ເປັນມື້ພັກຂອງພວກເຮົາ ກະໃກ້ຈະສິ້ນປີ 2017 ແລ້ວ ພວກເຮົາຈະພາໄປທ່ຽວຖ້ຳເກົ້າຮູ. ບໍ່ວ່າຈະມີລົດສະໄຕສະປອດ ເນເກັດ ແລ້ວກະລົດບ້ານໆ ກໍໄປນຳເນາະ. ເອົາ ໄປເລີຍ. ແລະ ຕອນນີ້ທາງດີມທີມສາລະວັນກໍມາຮອດໜອງລະຫວາດ ເຊິ່ງເປັນທາງທີ່ຈະເຂົ້າໄປສູ່ພູຕາເຂົ້າ ແລະ ຖ້ຳເກົ້າຮູ. ເຊິ່ງໜອງລະຫວາດແຫ່ງນີ້ ປົກກະຕິໃນແຕ່ລະປີ ເພິ່ນຈະມີການແຂ່ງຂັນເຮືອຊ່ວງປະເພນີປະຈຳເມືອງເນາະ. ຖ້າໃຜມີໂອກາດເນາະ ມາທ່ຽວມາຊົມ ຈະມີໂອກາດໄດ້ພໍ້ນີ້ແຫຼະ ໃນໃກ້ໆນີ້ແຫຼະ ທີ່ຈະມີງານແຂ່ງເຮືອ. ເຊີນຊົມບັນຍາກາດໜອງໄດ້ເລີຍ. ອັນນີ້ໂຈ້ເຣຊິງກະຊິໄດ້ພ້ອມລົງສະໜາມແຂ່ງແລ້ວເນາະ. ແລ້ວພວກເຮົາກໍຈະໄດ້ເດີນທາງອອກໄປອີກຈຸດສຸດທ້າຍຂອງພວກເຮົາ ຄືຖ້ຳເກົ້າຮູພູຕາເຂົ້າເນາະ. ໄປເລີຍ. ເຮົາກະມາຮອດແລ້ວເນາະ ຖ້ຳເກົ້າຮູພູຕາເຂົ້າ. ໄລຍະທາງບໍ່ແມ່ນອຸປະສັກ ຖ້າໃຈມັກເຮົາກະມາເຖິງ ຄືຈັ່ງຊີ້ແຫຼະພີ່ນ້ອງ. ໄຂ່ຫຳນ້ອຍ. ຫຼາຍຄົນຖາມຂ້ອຍວ່າ ເປັນຫຍັງຈັ່ງມັກເດີນທາງ? ຂ້ອຍກໍຕອບວ່າ ເພາະຊີວິດຄືການເດີນທາງ. ວັນນີ້ຄືທິດເທົ່ານີ້ແຫຼະ. ຈົບ. ປ່ອຍໃຫ້ລົດຕາຍກ່ອນ. ເກຍຫຍັງນີ້ ເກຍຫຍັງນີ້?